ກອງປະຊຸມຮ່ວມມືລະຫວ່າງພາກລັດ ແລະ ເອກະຊົນ ລາວ-ຍີ່ປຸ່ນ ຄັ້ງທີ 5 ຢູ່ທີ່ແຂວງຈຳປາສັກ. ກອງປະຊຸມປຶກສາຫາລືຮ່ວມລະຫວ່າງພາກລັດ ແລະ ເອກະຊົນ ລາວ-ຍີ່ປຸ່ນ ຄັ້ງທີ 5 ລະຫວ່າງແຂວງຈຳປາສັກ ແລະ ສະຖານທູດຍີ່ປຸ່ນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະພາການຄ້າ ແລະ ອຸດສາຫະກຳຍີ່ປຸ່ນປະຈຳລາວ ສາຂາປາກເຊ ຈັດຂຶ້ນທີ່ຫ້ອງວ່າການແຂວງຈຳປາສັກ ຢູ່ທີ່ຫ້ອງປະຊຸມ 203 ໃນວັນທີ 24 ມີນານີ້ ໂດຍການເປັນປະທານຮ່ວມຂອງທ່ານປະລິນຍາເອກ ສຸກສະຫວັນ ວີລະວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ທ່ານ ຊິໂຕໂມະ ໂຄອິຊຶມິ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີພະແນກການກົມກອງອ້ອມຂ້າງແຂວງ, ຫ້ອງການຄະນະກຳມະການສົ່ງເສີມການລົງທຶນແຂວງ, ສະພາການຄ້າອຸດສາຫະກຳຍີ່ປຸ່ນປະຈຳລາວ ສາຂາປາກເຊ, ອົງການໄຈກາປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີນັກທຸລະກິດ ແລະ ຜູ້ປະກອບການຍີ່ປຸ່ນທີ່ດຳເນີນທຸລະກິດຢູ່ແຂວງຈຳປາສັກ, ຕະຫຼອດຮອດພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງກອງປະຊຸມຄັ້ງນີ້ໄດ້ປຶກສາຫາລືຮ່ວມກັນສີ່ຫົວຂໍ້ສຳຄັນ ກໍຄື ການປັບປຸງເສັ້ນທາງຫຼວງເລກທີ 13 ໃຕ້ ຊ່ວງໄລຍະແຕ່ຫຼັກ 8 ຫາຫຼັກ 19 ເມືອງປະທຸມພອນ, ບັນຫາການປັບປຸງລາຄາໄຟຟ້າໃນເຂດເສດຖະກິດພິເສດ, ການເປີດບໍລິການສາຍການບິນຕົງບາງກອກ-ປາກເຊ, ການເປີດບໍລິການປະຕູດຽວດ້ານເອກະສານການລົງທຶນ, ການສົ່ງອອກ, ການນຳເຂົ້າສິນຄ້າ ຜ່ານມາແມ່ນມີລັກສະນະຊັກຊ້າກວ່າກຳນົດ. ຈຸດປະສົງຂອງກອງປະຊຸມເພື່ອຮ່ວມກັນຊອກຊ່ອງທາງແກ້ໄຂບັນຫາທີ່ຍົກຂຶ້ນມາຄົ້ນຄວ້າ ກໍຄືອຳນວຍຄວາມສະດວກໃຫ້ແກ່ນັກທຸລະກິດຍີ່ປຸ່ນທີ່ມາລົງທຶນຢູ່ແຂວງຈຳປາສັກ, ເປັນການຊຸກຍູ້ການສົ່ງເສີມການຄ້າ, ການລົງທຶນ, ການທ່ອງທ່ຽວ ເພື່ອເຮັດໃຫ້ການລົງທຶນພາຍໃນແຂວງຂະຫຍາຍຕົວ. ເວົ້າລວມ, ເວົ້າສະເພາະກໍຄືການລົງທຶນຢູ່ໃນເຂດເສດຖະກິດພິເສດລາວ-ຍີ່ປຸ່ນ ໃຫ້ມີຄວາມສະດວກຫຼາຍຂຶ້ນກວ່າເກົ່າ. ກອງປະຊຸມປຶກສາຫາລືຮ່ວມລະຫວ່າງພາກລັດ ແລະ ເອກະຊົນລາວ-ຍີ່ປຸ່ນ ຄັ້ງທີ 5 ທີ່ແຂວງຈຳປາສັກ ໄດ້ຮັບການສະໜັບສະໜູນໂດຍສະພາການຄ້າ ແລະ ອຸດສາຫະກຳຍີ່ປຸ່ນປະຈຳລາວ ສາຂາປາກເຊ, ອົງການເຈັດໂຣ, ໄຈກາ ແລະ ທະນາຄານຍີ່ປຸ່ນເພື່ອການຮ່ວມມືສາກົນ.